ສະບາຍດີກັບສະຫວັດດີພີ່ໆ FC ຝັ່ງໄທ ແລະກໍຝັ່ງລາວທຸກຄົນເດີ້. ຍິນດີຕ້ອນຮັບເຂົ້າສູ່ຊ່ອງແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍລະເນາະ. ພີ່ FC ພາກັນຮັບຊົມຢູ່ໃສທຸກຄົນ ຢູ່ລາວຢູ່ໄທ ກໍສາມາດຄອມເມັນໃຕ້ຄລິບວິດີໂອນີ້ໄດ້ເນາະທຸກຄົນ. ສ່ວນມື້ນີ້ເນາະ ສາວແກ້ວກໍມີເລື່ອງລາວ ແລະຂ່າວໆດີໆທີ່ໜ້າຍິນດີທຸກຄົນ. ທຸກຄົນຍັງຈື່ບໍ່ທຸກຄົນ ຄລິບລະຫວ່າງສອງສາມມື້ຫຼັງເນາະທຸກຄົນ ທີ່ວ່າສາວແກ້ວໄດ້ເອົາລົງຄລິບວິດີໂອກ່ຽວກັບບ່າວຕ້າຍເນາະທຸກຄົນເນາະ ຫຼືວ່ານ້ອງຕ້າຍເນາະທຸກຄົນ ທີ່ທີມອາສາກູ້ໄພທາງຝັ່ງໄທເນາະທຸກຄົນ ທີ່ເພິ່ນໄດ້ຮັບໄປຮຽນນຳ ຮຽນອາຊີບກູ້ໄພ ຮຽນທຸກສິ່ງທຸກຢ່າງຫັ້ນແຫຼະທຸກຄົນ. ແຕ່ວ່າເນາະທຸກຄົນ ສາວແກ້ວພໍໄປເຫັນຄລິບວິດີໂອນີ້ອີກຄລິບໜຶ່ງທຸກຄົນ ມີບ່າວຕ້າຍທີ່ວ່າຊ່ວຍຫາຊີວິດເນາະທຸກຄົນ ແລ້ວກໍມີບ່າວເອເນາະທຸກຄົນເນາະ. ທຸກຄົນຍັງຈື່ໄດ້ບໍ່ທຸກຄົນ ບ່າວເອ ແລ້ວກໍບ່າວຕ້າຍທີ່ເປັນອາສາສະໝັກກູ້ໄພເນາະທຸກຄົນ ເຂົ້າໄປຊ່ວຍທີມກູ້ໄພຈາກປະເທດໄທ ລຳລຽງສິ່ງຂອງຈາກທີ່ວ່າເຈັດຄົນຕິດຖ້ຳຫັ້ນນະທຸກຄົນເນາະ ຫຼາຍລອບກັນເລີຍເນາະທຸກຄົນເນາະ. ເຊິ່ງແບບລ່າສຸດເນາະທຸກຄົນ ກໍເປັນຄວາມໂຊກດີຂອງນ້ອງທັງສອງເນາະທຸກຄົນ ທີ່ທີມກູ້ໄພຈາກປະເທດໄທ ເພິ່ນໄດ້ເອົານ້ອງທັງສອງໄປຝຶກ ໄປຮຽນເປັນກູ້ໄພທາງຝັ່ງໄທເນາະທຸກຄົນ ໃນປະເທດໄທເນາະທຸກຄົນ. ນີ້ອາດຈະເປັນສອງຄົນແລກໃນປະເທດລາວທີ່ໄດ້ຮັບການເຊີນ ແລ້ວກໍເປັນການຕ້ອນຮັບທີ່ແບບອົບອຸ່ນ ແລ້ວກໍໃຫ້ໂອກາດນ້ອງເນາະທຸກຄົນ ແລ້ວກໍທີ່ກິນຢູ່ເນາະທຸກຄົນ ແລ້ວກໍມີລາຍໄດ້ ມີການຮຽນຮູ້ ໄດ້ຊ່ວຍເຫຼືອຄົນ ການເປັນກູ້ໄພເນາະທຸກຄົນເນາະ ທີ່ວ່າໄດ້ເປັນອາຊີບຕິດຕົວຂອງຕົວເອງໄປເລີຍກໍໄດ້ຈັ່ງຊີ້ນະທຸກຄົນເນາະ. ແລ້ວການເດີນທາງຂອງທັງສອງຄົນເນາະ ຈະເປັນແນວໃດ ດຽວເຮົາໄປເບິ່ງຄລິບວິດີໂອໄປພ້ອມໆກັນວ່າການເດີນທາງຈະມີເປັນແບບໃດແດ່ ການຕ້ອນຮັບຈາກທີມງານຝັ່ງໄທຈະເປັນຈັ່ງໃດຊີ້ນະທຸກຄົນ. ດຽວເຮົາໄປເບິ່ງຄລິບວິດີໂອກັນເລີຍເນາະ. ມາທຸກຄົນ ເລີ່ມຄລິບວິດີໂອແລກກັນເລີຍ. ນີ້ກໍເປັນນ້ອງຕ້າຍເນາະ ນ້ອງຕ້າຍອາດຈະເປັນອາສາສະໝັກກູ້ໄພທີ່ແບບມາຊ່ວຍກູ້ໄພໄທທີ່ເມືອງລ່ອງແຈ້ງ ທີ່ວ່າຄົນຕິດຖ້ຳທີ່ຜ່ານມາ ແລ້ວກໍລ່າສຸດກໍອາຈານເກັ່ງກາດເນາະທຸກຄົນ ເພິ່ນໄດ້ໄປເຫັນຄວາມສາມາດ ຄວາມຕັ້ງໃຈ ຄວາມອົດທົນຂອງເພິ່ນເນາະທຸກຄົນ ແລະກໍມາຊ່ວຍທີມກູ້ໄພຈັ່ງຊີ້ນະທຸກຄົນ ປະຕິບັດພາລະກິດຢູ່ທີ່ເມືອງລ່ອງແຈ້ງ. ພີ່ເກັ່ງເຂົາກໍແບບໄດ້ຮັບເອົານ້ອງ ນ້ອງຕື່ນຕົວ ຄວາມເກັ່ງຂອງນ້ອງ ຄວາມມານະອົດທົນກໍວ່າໄດ້ ສູ້ໃຈໃນການເຂົ້າໄປຊ່ວຍເຫຼືອຄົນທີ່ຕິດຖ້ຳນັ້ນເອງທຸກຄົນ. ນ້ອງຕ້າຍຄົນນີ້ກໍຄືເປັນຄົນແລກທີ່ວ່າເດີນທາງກັບພີ່ເກັ່ງ ແລະກໍທີມງານຂອງພີ່ເກັ່ງເນາະທຸກຄົນ ໄປທີ່ປະເທດໄທ ເພື່ອຈະໄດ້ຮັບການຝຶກອົບຮົມກູ້ໄພທີ່ແບບເກັ່ງ ແລະກໍມາສອນຄົນລາວທີ່ເມືອງລາວນັ້ນເອງເນາະທຸກຄົນ. ທຸກພາລະກິດ ທຸກໜ້າທີ່ທີ່ວ່າຄຸນເກັ່ງເຂົາໄດ້ສອນຫຼາຍໆໜ່ວຍງານ ບໍ່ວ່າຈະເປັນທະຫານ ຫຼືວ່າເປັນຫຼາຍສິ່ງຫຼາຍຢ່າງຫັ້ນແຫຼະທຸກຄົນເນາະ. ຄືລ່າສຸດນ້ອງຕ້າຍກໍໄດ້ຖືກຮັບການຝຶກຢູ່ທີ່ຄ້າຍທະຫານແຫ່ງໜຶ່ງຂອງເມືອງໄທເປັນທີ່ຮຽບຮ້ອຍທຸກຄົນ. ພິເສດກໍຄືສາວແກ້ວບໍ່ເຄີຍຮູ້ມາກ່ອນເລີຍວ່າ ຄົນລາວຈະມີໂອກາດມາຝຶກແບບນີ້ເນາະທຸກຄົນ. ນ້ອງຕ້າຍເພິ່ນໄດ້ຮັບໃບຍ້ອງຍໍ ເຂົາຮຽກວ່າໃບຍ້ອງຍໍເນາະທຸກຄົນນະ ໄດ້ຮັບການເຂົ້າທະຫານ ຫຼືວ່າການຝຶກອົບຮົມຫັ້ນແຫຼະທຸກຄົນເນາະ ບໍ່ແມ່ນເຂົ້າທະຫານເນາະທຸກຄົນ. ແລ້ວກໍໂຊກດີຫຼາຍເນາະທຸກຄົນທີ່ວ່າ ແລ້ວກໍຄົນຕໍ່ມາກໍຄືຈະເປັນນ້ອງເອເນາະທຸກຄົນ ນ້ອງຊາຍຂອງໜຶ່ງໃນສອງທີ່ວ່າຕິດຖ້ຳ ສອງຄົນຍັງຊ່ວຍເຫຼືອບໍ່ໄດ້ ເຂົາກໍຕຽມເອກະສານ ຕຽມອີ່ຫຍັງຈັກຢ່າງທຸກຄົນ. ລ່າສຸດເນາະ ກູ້ໄພກໍໄດ້ໂພສລ່າສຸດ ນ້ອງເອກຳລັງເດີນທາງຈະໄປປະເທດໄທໄມ່ກີ່ວັນນີ້ແລ້ວຈັ່ງຊີ້ນະ. ຕອນນີ້ກຳລັງຕຽມເອກະສານຢູ່ທີ່ວຽງຈັນຮຽບຮ້ອຍແລ້ວຈັ່ງຊີ້ນະທຸກຄົນ ຢູ່ທີ່ປະເທດໄທເນາະທຸກຄົນ ຈາກກູ້ໄພໄທ ຈະສອນທຸກຢ່າງໃຫ້ເລີຍເນາະທຸກຄົນເນາະ. ເຊິ່ງລ່າສຸດຄລິບຂອງນ້ອງຕ້າຍກໍມີຫຼາຍຄົນໃຫ້ຄວາມສົນໃຈ ແລະກະໃຫ້ກຳລັງໃຈຫຼາຍແຮງເນາະທຸກຄົນ ເນື່ອງຈາກແບບໄດ້ຮັບໂອກາດຈາກຝັ່ງໄທແລ້ວທຸກຄົນ ກໍຕ້ອງຂອບຄຸນຄົນໄທຫຼາຍໆເນາະທຸກຄົນເນາະ ກໍມາແບບໃຫ້ໂອກາດເນາະທຸກຄົນ ແລະກະເປັນຜູ້ຕິດຕາມຂອງຄຸນເກັ່ງກາດເນາະທຸກຄົນ ຫຼືວ່າພີ່ເກັ່ງ ທີ່ວ່ານ້ອງຕ້າຍນີ້ແບບເປັນລູກລັກຂອງພີ່ເກັ່ງກາດເລີຍກໍວ່າໄດ້ນະທຸກຄົນ. ຈະໄດ້ແບບຮັບຄວາມອົບອຸ່ນ ຄວາມຮັກ ຄວາມເມດຕາຈາກກູ້ໄພຂອງພີ່ເກັ່ງເນາະທຸກຄົນເນາະ ທີ່ ມີຕໍ່ນ້ອງຕ່າຍນັ້ນເອງ. ແລ້ວກະມີຜູ້ຕິດຕາມໄປຄອຍຫິ້ວກະເປົາ ຄອຍແບບໄປເບິ່ງເຫດການນຳເພິ່ນ ຊອກໄປລຽນຮູ້ເຫດການທຸກຊອກທຸກຊອມທຸກມຸມຊີ້ນະ ຈາກພີ່ເກັ່ງກາດນັ້ນເອງທຸກຄົນເນາະ. ຈາກແບບທີມງານຫຼາຍໜ່ວຍຫັ້ນແຫຼະທຸກຄົນເນາະ ຖືວ່າໂຊກດີ ບໍ່ຄ່ອຍມີເຫດການແບບນີ້ເກີດຂຶ້ນນະທຸກຄົນນີ້. ພີ່ເກັ່ງເຂົາກໍມອບຂອງດີໃຫ້ເນາະທຸກຄົນເນາະ ຜູກຄໍຕໍ່ແຂນ ຮັບເອົານ້ອງ ຮັບນ້ອງຕ່າຍ ຮັບໂຊກ ຮັບຂອງດີ ເໝືອນກັບແບບພະເຄື່ອງເນາະທຸກຄົນ ໃຫ້ກັບນ້ອງຕ່າຍຂອງພີ່ເກັ່ງເນາະທຸກຄົນ ທີ່ແບບຄົນລາວນ້ອຍສຸດທີ່ວ່າຈະໄດ້ຮັບໂອກາດ ຖ້າວ່າເປັນການເລື່ອງຂອງການຮັບໄປທຳງານ ເປັນລູກຈ້າງນີ້ກໍເປັນເລື່ອງປົກກະຕິທຳມະດາ ແຕ່ວ່າກໍລະນີພິເສດແບບນີ້ ສອງຄົນລາວຄົນແລກເນາະທຸກຄົນ ທີ່ວ່າໄດ້ໄປ ໄດ້ມີໂອກາດແບບນີ້ເນາະທຸກຄົນ. ແຕ່ວ່ານ້ອງຕ່າຍຢູ່ຫຼາຍວັນແລ້ວທຸກຄົນເນາະ ທີ່ວ່າພີ່ເກັ່ງເຂົາແບບຄອຍເບິ່ງແຍງດູແລ ໃຫ້ຄວາມຮັກກັບນ້ອງມາກໆທຸກຄົນ. ໄປຢູ່ໃສ ເດີນທາງຢູ່ໃສກໍພານ້ອງໄປເນາະທຸກຄົນ ໄປພົບຜູ້ຫຼັກຜູ້ໃຫຍ່ເນາະທຸກຄົນ ແບບໄດ້ຮຽນຮູ້ຫຼາຍສິ່ງຫຼາຍຢ່າງ ຄວາມຂະຫຍັນຂອງນ້ອງເນາະທຸກຄົນເນາະ. ພີ່ເກັ່ງກໍແບບຈະພາເດີນທາງໄປທຸກທີ່ທຸກທາງ ແລ້ວກໍມີການຫຍອກລໍ້ລົງຄລິບກັນຕະຫຼອດ ໃຫ້ FC ທຸກຄົນໄດ້ຕິດຕາມໄດ້ເບິ່ງເນາະທຸກຄົນເນາະ. ຄືແບບພີ່ເກັ່ງຄົນນີ້ແບບເໝາະສົມອີ່ຫຼີທຸກຄົນ ເຂົາແບບເຂົາມີຈິດໃຈດີເນາະທຸກຄົນ ເປັນຄົນໜຶ່ງທີ່ວ່າອາລົມດີ ແລ້ວກໍມີຈິດໃຈເນາະທຸກຄົນ. ແລ້ວກໍພານ້ອງຕ່າຍໄປສວນທຸລຽນເນາະທຸກຄົນ ລໍ້ນ້ອງຕ່າຍໄປດົມທຸລຽນ ປັກຈະມູກ ອຸ້ຍ ຄືເປັນເລື່ອງທີ່ຄົນສ້າງຄວາມສຸກໃຫ້ກັບ FC ນັ້ນເອງເນາະທຸກຄົນ. ແລ້ວກໍນ້ອງຕ່າຍເນາະທຸກຄົນ ທີ່ວ່າຜ່ານມາກໍບໍ່ເຄີຍມີແບບທີມກູ້ໄພຈາກປະເທດໄທ ຮັບຄົນລາວລັກສະນະແບບນີ້ຫັ້ນນະທຸກຄົນ. ສາວແກ້ວກໍຕ້ອງຂອບຄຸນອີກຄັ້ງເນາະທຸກຄົນເນາະ ທີ່ວ່າຮັບນ້ອງໄປນັ້ນເອງເນາະທຸກຄົນເນາະ. ຄົນທີ່ວ່າມັກຊ່ວຍເຫຼືອຄົນ ແລ້ວພີ່ເກັ່ງທີມງານຈາກກູ້ໄພປະເທດໄທເນາະທຸກຄົນເນາະ ເຊິ່ງແບບຄວາມສາມາດ ຄວາມພະລະອົດທົນຂອງນ້ອງ ຄວາມຂະຫຍັນ ຄວາມບໍ່ຢ້ານບໍ່ກົວຂອງນ້ອງນັ້ນເອງເນາະທຸກຄົນ. ຝຶກສອນຊັ້ນທີເນາະທຸກຄົນ ແບບບໍ່ຢ້ານຄວາມອິດເມື່ອຍນະທຸກຄົນ ຝຶກຊ້ອມທີ່ແບບບໍ່ຮູ້ຈັກຄວາມອິດເມື່ອຍວ່າຊັ້ນຊະເນາະທຸກຄົນເນາະ. ປະເທດ ອາດຈະແບບ ໜ້າຈະໃຊ້ເວລາປະເທດໄທຢູ່ຫຼາຍເດືອນຫຼາຍປີ ຫຼືວ່າອາດນ້ອງຈະທຳງານຢູ່ປະເທດໄທ ອາດຈະບໍ່ກັບກໍເປັນໄປໄດ້ເນາະທຸກຄົນເນາະ. ຄົງຈະທຳຫຼາຍສິ່ງຫຼາຍຢ່າງເນາະທຸກຄົນເນາະ ແບບໄປທຸກທີ່ທຸກທາງແທ້ໆເລີຍທຸກຄົນເນາະ. ຄືແບບຕໍ່ໄປດຽວລໍຖ້າເບິ່ງວ່ານ້ອງເອຈະຈັດເອກະສານແລ້ວຈະຕາມມາທຳຫຼັງນັ້ນເອງເນາະທຸກຄົນເນາະ. ນີ້ກໍນ້ອງຕ່າຍກໍໄດ້ໄປຮັບໃບກຽດຕິຍົດເນາະທຸກຄົນ ກັບປະເທດໄທ ຈາກທະຫານຈາກປະເທດໄທເນາະທຸກຄົນເນາະ. ຄືແບບໂອເຄມາກໆທຸກຄົນເນາະ. ເນາະທຸກຄົນ ເປັນຈັ່ງໃດທຸກຄົນ ຮັບຊົມຄລິບວິດີໂອນີ້ແຕ່ຕົ້ນຈົນຈົບ ທຸກຄົນມີຄວາມຮູ້ສຶກຈັ່ງໃດເນາະທຸກຄົນ ກ່ຽວກັບຄລິບວິດີໂອນີ້ ກໍສາມາດຄອມເມັນໃຕ້ຄລິບວິດີໂອນີ້ໄດ້ ມາໂອ້ລົມກັນໄດ້ເນາະທຸກຄົນເນາະ. ເຊິ່ງແບບສາວແກ້ວຮູ້ສຶກແບບ ໂອ້ໂຫ ທຸກຄົນ ພູມໃຈ ຊື່ນໃຈ ແລ້ວກໍຂອບຄຸນທີມກູ້ໄພທາງຝັ່ງໄທຫຼາຍໆ ທຸກຄົນ ທີ່ວ່າໃຫ້ໂອກາດນ້ອງນັ້ນເອງທຸກຄົນເນາະ. ຫຼັງຈາກທີ່ວ່າມີການຊ່ວຍເຫຼືອເນາະທຸກຄົນເນາະ ເຈັດຊີວິດ ຫຼືວ່າຫ້າຊີວິດອອກມາ ທີມກູ້ໄພທາງຝັ່ງໄທເພິ່ນກະທຸກຄົນທີ່ວ່າເປັນຄົນໄທເນາະທຸກຄົນເນາະ ປະເທດໄທ ຖືວ່າຕອນນີ້ໄດ້ຮັບຄວາມຮັກຈາກພີ່ນ້ອງຊາວລາວ ໜັກຄວາມຮັກເນາະທຸກຄົນເນາະ. ຢາກໃຫ້ທຸກຄົນໄດ້ເຂົ້າໃຈເນາະທຸກຄົນ ວ່າຄົນໄທເປັນຄົນນິໄສດີໃຈດີ ແລ້ວກໍໄປຮັບນ້ອງໆມາຝຶກອົບຮົມ ຫຼືວ່າຝຶກການກູ້ໄພທາງປະເທດໄທເນາະ. ກູ້ໄພທາງປະເທດໄທນີ້ກໍແບບຈະມີຫຼາຍໜ່ວຍເນາະທຸກຄົນ ໄປຝຶກຢູ່ທີ່ປະເທດໄທເນາະທຸກຄົນ ເລື່ອງຂອງການໃຫ້ເປັນມືອາຊີບ ແລະກໍສ້າງຜົນງານຫຼາຍຂຶ້ນ ທີ່ວ່າຈະລໍຖ້າການຊ່ວຍເຫຼືອນີ້ກໍຫຼາຍສຸດເນາະທຸກຄົນເນາະທຸກຄົນ. ແລ້ວກໍຂອບຄຸນອີກຄັ້ງໜຶ່ງກັບພີ່ເກັ່ງ ແລະກໍທີມງານກູ້ໄພທຸກຄົນຫຼາຍໆ ເຈົ້າໜ້າທີ່ທຸກທ່ານຫຼາຍໆ ທຸກຄົນຂອງປະເທດເນາະທຸກຄົນ ທີ່ວ່າເອັນດູນ້ອງຕ່າຍຄົນແລກທີ່ວ່າໄດ້ໄປຝຶກ ຫຼືວ່າຫຼາຍວັນແລ້ວທຸກຄົນເນາະ ແບບຫຼາຍວັນຫຼາຍມື້ ຫຼືວ່າຮອດ 2 ສັບດາແລ້ວບໍ່ທຸກຄົນເນາະ ທີ່ວ່ານ້ອງໄດ້ໄປຝຶກນັ້ນເອງທຸກຄົນ. ແລ້ວກະຈະມີນ້ອງເອທຸກຄົນກຳລັງຈະຕາມມານັ້ນເອງທຸກຄົນ. ຢ່າງເຊັ່ນເນາະ ເຮົາກໍເບິ່ງພີ່ເກັ່ງກາດເນາະທຸກຄົນ ທີ່ວ່າໂອ້ລົມກັບນ້ອງຫັ້ນນະທຸກຄົນ ຄືແບບເປັນກັນເອງສຸດໆເລີຍຫັ້ນນະທຸກຄົນ ຄືຈັ່ງຄລິບທີ່ສາວແກ້ວໄດ້ເອົາລົງກ່ອນໜ້ານີ້ນັ້ນເອງເນາະທຸກຄົນເນາະ. ຄືແບບ ລົມເປັນກັນເອງເອີຍ ໄປໃນໄປຊັ້ນໄປຊີ້ນະທຸກຄົນ. ເອົາແບບນ້ອງໄປຕິດຕາມໄປເບິ່ງຜົນງານຕະຫຼອດ ໄປພົບຜູ້ຫຼັກຜູ້ໃຫຍ່ຈັ່ງຊີ້ນະ ກໍເອົານ້ອງໄປນຳຈັ່ງຊີ້ນະທຸກຄົນ. ຖືວ່າຂອບຄຸນອີກຄັ້ງເນາະທຸກຄົນເນາະ. ເອົາລະເນາະທຸກຄົນ ຄລິບວິດີໂອນີ້ສາວແກ້ວກໍຈະໄດ້ຂໍຕົວລາໄປກ່ອນເນາະທຸກຄົນ. ເຊັ່ນເກົ່າເຊັ່ນເຄີຍ ຝາກພີ່ໆ ກົດໄລ ກົດແຊ ກົດຕິດຕາມໃຫ້ກັບຊ່ອງສາວເກດແກ້ວດ້ວຍ. ສຳລັບຄລິບນີ້ທຸກຄົນ ບາຍບາຍ.